ຄອມເມັນວ່າ ບ່າວນຶກທຳໃຫ້ນ້ອງໃໝ່ທ້ອງ ແລ້ວໄມ່ຮັບຜິດຊອບ. ເຂົາຄອມເມັນແນວນີ້ເດ້ ເຂົ້າໃຈບໍ່? ຕອນນີ້ນ້ອງໃໝ່ທ້ອງຫວາ? ນ້ອງໃໝ່ມີລູກຫວາ? ບໍ່ ບໍ່ມີ. ມາຖາມນ້ອງໃໝ່ຢ່າງຊັດເຈນແລ້ວບັດນີ້. ໂອ້ຍເນາະ ເມື່ອຍເດ້ເນາະ ນຳຄົນລັກເອົາຄລິບພີ່ນ້ອງເນາະ ໄປຕັດຕໍ່ ພາກສຽງ ເອົາ AI ພາກສຽງ. ໂອ້ຍ ວິທີເຂົາຫາເງິນເນາະ. ໄດ້ບໍ່? ຊິບອກໃຫ້ນາງກ່ອນນະ. ໂອ້ ໂອ້ ເຕີ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເໝືອນເຄີຍພີ່ນ້ອງເນາະ. ມື້ນີ້ບ່າວນຶກກະມາຫານ້ອງໃໝ່ເນາະ. ມາຫານ້ອງໃໝ່ຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ກ່ອນອື່ນໝົດ ບ່າວນຶກກໍຂໍແຈ້ງອັນ FC ໜ້ອຍໜຶ່ງເນາະ. ກ່ຽວກັບຄລິບນີ້ແຫຼະພີ່ນ້ອງເນາະ. ຄືຄລິບບ່າວນຶກເນາະ ມີອັນ ບໍ່ຮູ້ວ່າຄົນຈີນ ຫຼືວ່າຄົນຕ່າງປະເທດ ຄົນອີ່ຫຍັງເນາະ ຕົວໜັງສືມັນຄືອັນ ໜັງສືອີ່ຫຍັງວະເນາະ ປາກິສະຖານບໍເນາະ ແລ້ວລັກເອົາຄລິບບ່າວນຶກ ລັກເອົາຄລິບບ່າວນຶກໄປຕັດຕໍ່. ກະບໍ່ແມ່ນແຕ່ຊ່ອງຂອງບ່າວນຶກ ມີຫຼາຍໆຊ່ອງເນາະ ຫຼາຍໆຊ່ອງທີ່ດັງເນາະ ຢູທູບເບີເນາະ ເຂົາເຈົ້າລັກເອົາຄລິບແລ້ວກະໄປຕັດຕໍ່ເລັກໆນ້ອຍໆເນາະ. ກໍຄືບ່າວນຶກ ລ່າສຸດມື້ເຊົ້ານີ້ ບ່າວນຶກໄດ້ເຂົ້າເຟສແລ້ວເຫັນເຂົາເຈົ້າລັກເອົາຄລິບບ່າວນຶກເດ້ເນາະ. ຄລິບຂອງນ້ອງໃໝ່ຫັ້ນແຫຼະ ໄປຖ່າຍນ້ອງໃໝ່ ແລ້ວໄປຕັດຕໍ່ ແລ້ວກະພາກສຽງໂດຍ AI ເນາະ. ອັນນັ້ນຈະບໍ່ແມ່ນສຽງຄົນແທ້ໆ ຈະເປັນແບບ AI ເຂົາເຈົ້າຈະພິມ ເຂົາຈະອະທິບາຍວິດີໂອ ແລ້ວກະເຂົາເຈົ້າກໍຈະເອົາ AI ພາກສຽງເອົາພີ່ນ້ອງເນາະ. ແລ້ວຢູ່ໃນຄລິບນັ້ນນັ້ນ ຜູ້ທີ່ລັກໄປຫັ້ນວ່າ ບ່າວນຶກເຮັດໃຫ້ນ້ອງໃໝ່ທ້ອງວ່າຊັ້ນ ຫຼືວ່າຖືພາເນາະ ຖ້າເປັນພາສາລາວ ພາສາໄທແມ່ນທ້ອງຫັ້ນນະ. ເຮັດໃຫ້ນ້ອງໃໝ່ມີລູກແລ້ວ ບ່າວນຶກບໍ່ຮັບຜິດຊອບວ່າຊັ້ນ. ໂອ້ຍ ບ່າວນຶກກໍປວດຫົວພີ່ນ້ອງເອີຍເນາະ. ໄປທາງໃດ ແຟນບ່າວນຶກ ຫຼືວ່າເມຍບ່າວນຶກໄປນຳທຸກເທື່ອເນາະ. ນີ້ ສະບາຍດີສາວລີ. ສະບາຍດີ ເນາະ. ແຟນບ່າວນຶກ ຫຼືວ່າສາວລີເນາະ ກັບເມຍບ່າວນຶກຫັ້ນລະພີ່ນ້ອງເນາະ. ຈັບຕາ ເປັນຕາກ້ອງໃຫ້ບ່າວນຶກ ໄປທາງໃດກະໄປນຳເນາະ ທຸກທີ່ທຸກບ່ອນພີ່ນ້ອງ. FC ບາງຄົນກໍຄອມເມັນຢູ່ໃນວິດີໂອອັນທີ່ເຂົາຕັດຕໍ່ລົງຢູ່ໃນເຟສບຸກຫັ້ນ ວ່າບ່າວນຶກນີ້ເຮັດໃຫ້ນ້ອງໃໝ່ທ້ອງແລ້ວບໍ່ຮັບຜິດຊອບວ່າຊັ້ນ. ໂອ້ຍເນາະ ຢາກຫົວຢາກອີ່ຫຍັງມຶນແດ່ ບ່າວນຶກກໍໄດ້ພີ່ນ້ອງເອີຍ. ກໍເປັນເພາະເຂົາເຈົ້າລັກຄລິບພີ່ນ້ອງ ເຂົາເຈົ້າບໍ່ໄດ້ຂໍອະນຸຍາດ ບໍ່ໄດ້ນັ້ນແຫຼະເນາະ ເພາະວ່າເຂົາເຈົ້າເປັນຄົນຕ່າງປະເທດ. ເຂົາພາກສຽງກໍເປັນພາສາໄທ. ຄັນຊິເວົ້າຫຼາຍມັນກໍຍາວພີ່ນ້ອງ ດຽວຈັກໜ້ອຍເຮົາໄປຖາມເບິ່ງນ້ອງໃໝ່ວ່າ ນ້ອງໃໝ່ທ້ອງບໍ່ເນາະ. ສາວລີ ຜູ້ແຟນບ່າວນຶກກໍໄປນຳຕະຫຼອດພີ່ນ້ອງເນາະ. ໂອ້ຍ ບ່າວນຶກຊິເຮັດໄດ້ຈັ່ງໃດເນາະ ຖ່າຍຄລິບກໍຖື ຖ່າຍຄລິບເນາະພີ່ນ້ອງເນາະ. ຖ່າຍວິທີການດຳລົງຊີວິດຂອງຊົນເຜົ່າ ຂອງຊົນເຜົ່າລາວເນາະ. ຊົນເຜົ່າຢູ່ໃນລາວພີ່ນ້ອງເນາະ. ມື້ນີ້ກໍມາຫານ້ອງໃໝ່ແຫຼະພີ່ນ້ອງເນາະ. ກໍເລີຍຢາກແຈ້ງຂ່າວນັ້ນກ່ອນເນາະ. ກະບໍ່ຮູ້ວ່າ FC ຊິເຊື່ອຫຼືບໍ່ເຊື່ອ ບ່າວນຶກກໍຢາກຫົວ ຢາກປວດຫົວໄດ໋ພີ່ນ້ອງເນາະ. ເຂົາເຈົ້າລັກເອົາຄລິບໄປເຮັດຄອນເທັນ ໄປຫາລາຍໄດ້ຊັ້ນຊະ ໄປຫາເງິນ. ເຂົາຫາເງິນແບບງ່າຍໆ ໄປລັກເອົາຄລິບເຮົາໄປເຮັດແນວນັ້ນພີ່ນ້ອງເນາະ. ໂອ້ຍເນາະ ບ່າວນຶກກະມາເຮັດຄລິບມາຖ່າຍພີ່ນ້ອງຊົນເຜົ່າມົ້ງ ຫຼືວ່າຊົນເຜົ່າອື່ນໆ ຢູ່ໃນຊົນນະບົດ ມັນກໍລຳບາກສ່ຳໃດລະພີ່ນ້ອງ. ກໍເບິ່ງນີ້ດູ ເຮົາບໍ່ມີລົດໃຫຍ່ ເອົາມໍໄຊຕາງທໍ່ອັນນີ້ຈົນບໍ່ມີບ່ອນນັ່ງພີ່ນ້ອງເນາະ. ສາວລີເນາະ ແຟນບ່າວນຶກນັ່ງນີ້ ບ່າວນຶກນັ່ງນີ້ໜ້ອຍດຽວຊື່ໆເນາະ ລຳບາກແຮງ. ແບກລົດ ຫຼືວ່າໃສ່ເຫຼັກລົດກໍລຳບາກແຮງພີ່ນ້ອງເນາະ. ດຽວບ່າວນຶກຈະແບກອັນນີ້ລົງໄປເຮືອນນ້ອງໃໝ່ກ່ອນ. ມື້ນີ້ເຮົາຊິມາເຊີໄພຣນ້ອງໃໝ່ເດ້ພີ່ນ້ອງເນາະ. ມີ FC ທາງຝັ່ງໄທ ຜູ້ໃຈບຸນຜູ້ໃຈດີເພິ່ນເນາະ ຊື່ວ່າອ້າຍວຸດເພິ່ນເນາະ ຝາກມືຖືເນາະ ໂທລະສັບມືຖືເນາະ ມາໃຫ້ນ້ອງເພິ່ນເນາະ. ກະ ໂອ້ ລາຄາກະແພງຄັກພີ່ນ້ອງເນາະ ຫຼັກໝື່ນພີ່ນ້ອງ ໝື່ນກວ່າບາດເນາະ ໂທລະສັບເນາະ. FC ເພິ່ນຊື້ມາໃຫ້ນ້ອງເນາະ. ໄຂ່ນີ້ແມ່ນຂອງອັນເພິ່ນຝາກມາພີ່ນ້ອງເນາະ. ໂອ້ຍ ເດີນທາງໄກພີ່ນ້ອງເນາະ ໄຂ່ກະແຕກແລ້ວນີ້ ຈັກໜ່ວຍບໍ່ຈັກນີ້. ແຕ່ວ່າອັນນີ້ຈະເປັນໄຂ່ຂອງນ້ອງຄືພີ່ນ້ອງເນາະ ເພິ່ນຝາກມາໃຫ້ເນາະ. ມີລົດບໍ່? ໄປພີ່ນ້ອງເນາະ. ໂອ້ ແບກຍາກ ມັນໜັກໂພດພີ່ນ້ອງເອີຍ. ໂອ້ຍ ອັນນີ້ແມ່ນ 100 ແມັດພີ່ນ້ອງເນາະ 100 ແມັດແມ່ນ 550,000 ກີບເນາະ ຖ້າເປັນເງິນບາດກໍປະມານ 800 ກວ່າບາດພີ່ນ້ອງເນາະ ບໍ່ຮອດພັນ ບໍ່ຮອດ 1,000 ບາດເນາະ. 100 ແມັດ ສາຍນ້ຳ FC ທາງອາເມລິກາເນາະ ອ້າຍເກີດເພິ່ນໃຫ້ຊື້ໂຕໂຢ ສາຍນ້ຳ ເພື່ອຫົດບ່ອນທີ່ນ້ອງໃໝ່ປຸກເຮືອນ ໃຫ້ມັນມີນ້ຳ ແລ້ວກະເອົາໄມ້ມາຕຳໆໆໆ ໃຫ້ມັນແຂງພີ່ນ້ອງເນາະ. ໂອ້ຍ ມື້ນີ້ບໍ່ຮູ້ວ່ານ້ອງໃໝ່ຢູ່ເຮືອນບໍ່? ໄມ້ເຍາະເຈ. ໂອ້ຍ ໜັກປະມານ 10 ປາຍໂລພີ່ນ້ອງນີ້ນະ. ຮອດ 20 ໂລໄດ໋ນີ້ ຮອດ 20 ໂລບໍ່ຈັກ 17 18 ໂລພຸ້ນ. ຮອດ ບໍ່ ໜາວ ໜາວ ໜາວເນີ. ໂອ້ຍ ຢູ່ບ້ານຂອງນ້ອງໃໝ່ເລີ່ມໜາວແລ້ວພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ກ່ອນ ມາທາງນີ້ໜ້ອຍ. ນັ່ງລົງ ສະບາຍດີກ່ອນ ສະບາຍດີ FC ກ່ອນ. ສະບາຍດີ ສະບາຍດີ. ສະບາຍດີໃຜ? ສະບາຍດີ FC. ເອົາຂະໜົມ ມື້ນີ້ອ້າຍນຶກມາຢ່າງໜັກເລີຍ. ຂອບໃຈ. ເອົາຂອງຫຼາຍບໍ່ໄດ້ ເອົາຂອງມາຫຼາຍບໍ່ໄດ້ເດີ. ໂດຍ. ອ້າຍນຶກມີແຕ່ຊື້ເຊືອກນີ້ ເຊືອກຊິມັດຕີນມັດມືນ້ອງໃໝ່ ໃຫ້ນ້ອງໃໝ່ບໍ່ໃຫ້ໄປທ່ຽວ ບໍ່ໃຫ້ນ້ອງໃໝ່ໄປໄຮ່. ນ້ອງຮູ້ບໍ່ວ່າຫຍັງ? ຮູ້. ແມ່ນຫຍັງ? ທໍ່ຢາງ. ຮະ? ທໍ່ຢາງ? ແມ່ນ. ທໍ່ຢາງເຮັດຫຍັງ? ຕໍ່ນ້ຳ. ຕໍ່ນ້ຳ. ແມ່ນຕິ? ຕໍ່ນ້ຳໄດ້ບໍ່? ໄດ້. ນ້ອງໃໝ່ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ກິນແລ້ວ. ກິນຫຍັງ? ເບິ່ງພຸ້ນ ບໍ່ຕ້ອງເບິ່ງອ້າຍນີ້ ອ້າຍບໍ່ຫຼໍ່ດອກ FC ພຸ້ນຫຼໍ່ກວ່າອ້າຍນີ້. ກິນເຂົ້າກັບຫຍັງຕອນເຊົ້ານະ? ກິນເຂົ້າກັບຊີ້ນ. ຊີ້ນຫຍັງ? ຊີ້ນ ລູກຊີ້ນ. ລູກຊີ້ນ. ໂດຍ. ນ້ອງໃໝ່ເຮັດເອງບໍ່? ຫຶ? ນ້ອງໃໝ່ເຮັດເອງຫວາ ລູກຊີ້ນ? ບໍ່ ໄປຊື້ ຊື້ເອົາ ຢູ່ຕະຫຼາດ. ໂອ້ ນ້ອງໃໝ່ມີເງິນຫຼາຍແທ້ ແບ່ງອ້າຍນຶກແດ່ເດີ. ບໍ່ ບໍ່ມີ. ນ້ອງໃໝ່ ຍັງ 2,000. ຍັງ 2,000 ຍັງ 2,000 ກີບ. ແມ່ນ. ຄິດວ່າ 2,000 ໂດລາ ບໍ່ແມ່ນເນາະ. ມາ ຊິແຈ້ງນ້ອງໃໝ່ອີກເນາະ ຊິບອກນ້ອງໃໝ່ອີກ. ໂດຍ ນ້ອງໃໝ່ ມີຄົນລັກເອົາຄລິບເຮົາເນາະ ນ້ອງເຫັນບໍ່? ຫຍັງ? ເຂົາລັກເອົາຄລິບເຮົານະ ຄລິບນ້ອງໃໝ່ນະ ແລ້ວເຂົາໄປຕັດຕໍ່ແລ້ວ ແລ້ວເຂົາ ອັນ ມີ FC ແລ້ວກະຄອມເມັນວ່າ ບ່າວນຶກທຳໃຫ້ນ້ອງໃໝ່ທ້ອງ ແລ້ວໄມ່ຮັບຜິດຊອບ. ເຂົາຄອມເມັນແນວນີ້ເດ້ ເຂົ້າໃຈບໍ່? ເຂົ້າໃຈນຶກວ່າບໍ່? ບໍ່. ເຂົາວ່າອ້າຍນຶກມີລູກກັບນ້ອງຫັ້ນນະ. ຫື? ຢ້ານ FC ນະ. ບໍ່ ເຂົາລັກເອົາຄລິບອ້າຍ ແລ້ວກະມີຄົນຕ່າງປະເທດຫັ້ນນະ ແບບອ້າຍກໍບໍ່ຮູ້ວ່າແມ່ນຄົນປະເທດໃດ ປະເທດຈີນ ຫຼືວ່າມັນມີເຟສເຂົາເຈົ້າ ຄືອີຫຍັງ ຕົວໜັງສືປາກິສຖານ ອີຫຍັງຕ່າງໆນະ ອີຣັກ ອີຣານນີ້ແຫຼະເບາະ ມັນຄືອີຫຍັງ ໂຄດໆໆ ຫຼາຍໆຫັ້ນນະ ແຕ່ບໍ່ແມ່ນກຳປູເຈຍໃດ ແຕ່ວ່າເຂົາພາກສຽງ ເຂົາເອົາ AI ພາກສຽງເອົາ ແຕ່ເປັນພາສາໄທ ເຂົາຫາກິນແບບງ່າຍໆ ເຂົາຫາເງິນແບບນັ້ນນະ. ອ້າຍນຶກໂຄດມຶນເລີຍ ທັງປວດຫົວນຳແດ່ FC ກະວ່າຫາອ້າຍນຶກວ່າ ອ້າຍນຶກເຮັດໃຫ້ນ້ອງໃໝ່ມີລູກແລ້ວ ອ້າຍນຶກນີ້ບໍ່ຮັບຜິດຊອບວ່າຊັ້ນ ທັງໆທີ່ເມຍອ້າຍນຶກມານຳອ້າຍນຶກຕະຫຼອດ. ແລ້ວຕອນນີ້ນ້ອງໃໝ່ທ້ອງຫວາ? ນ້ອງໃໝ່ມີລູກຫວາ? ບໍ່ ບໍ່ມີ. ມາຖາມນ້ອງໃໝ່ຢ່າງຊັດເຈນແລ້ວບັດນີ້. ໂອ້ຍເນາະ ເມື່ອຍເດ້ເນາະ ນຳຄົນລັກເອົາຄລິບພີ່ນ້ອງເນາະ ໄປຕັດຕໍ່ ພາກສຽງ ເອົາ AI ພາກສຽງ. ໂອ້ຍ ວິທີເຂົາຫາເງິນເນາະ ແບບງ່າຍໆເນາະ ບັດເຮົານີ້ລຳບາກເນາະ ມາເລາະຖ່າຍຄລິບ ແລ້ວກະບໍ່ໄດ້ມາລ້າໆຫັ້ນນະ ເຮົາກະມີຂອງມີເຄື່ອງອີ່ຫຍັງຕິດໄມ້ຕິດມືມານຳ ຄືມື້ນີ້ກະບັກໜັກໆ ພີ່ນ້ອງເນາະ ຮອດ 20 ໂລຢູ່ນີ້ 20 ກິໂລກຣາມພຸ້ນ ແບກມາ ຕາງມາກະຍາກອີກເດ້ ອ້າຍນຶກມານຳເອື້ອຍລີ ອ້າຍນຶກມານຳແຟນ ນຳເມຍ ເມຍອ້າຍນຶກນັ່ງຢູ່ສຸດເກືອບຕົກລົດແລ້ວ ບໍ່ມີບ່ອນນັ່ງເລີຍ ໃຊ້ອັນນີ້ຫຼາຍ. ອັນນີ້ແມ່ນອ້າຍເກີດຊື້ໃຫ້ເດີ ອ້າຍເກີດຢູ່ທາງອາເມລິກາ ກະອ້າຍເກີດເພິ່ນກະໃຫ້ອ້າຍນຶກຊື້ຕັ້ງແຕ່ມື້ທີ່ອ້າຍເກີດຝາກເງິນມາໃຫ້ອ້າຍນຶກ ແຕ່ວ່າອ້າຍນຶກບໍ່ທັນຊື້ມາໝົດຫັ້ນນະ ມື້ນັ້ນກະຊື້ອັນຖັງນ້ຳມາ ອັນນີ້ກະຊື້ທໍ່ມາ. 100 ແມັດນີ້ໜ້າຈະເຫຼືອຢູ່ດອກ ແລ້ວກະຕັດໄວ້ ເບິ່ງ ມື້ແລງກ່ອນເຮົາຈຶ່ງໄປເອົາໄປແທກເບິ່ງເນາະ. ເຂົາຂຸດ ຄືໄດ້ຈ້າງຄົນຂຸດດິນອີກພີ່ນ້ອງເນາະ ພໍ່ນ້ອງໃໝ່ກໍໄປຂຸດເນາະ ແມ່ນ້ອງໃໝ່ກໍໄປຂຸດ ຂຸດຊ່ວຍອັນຜູ້ທີ່ເຮົາຈະຈ້າງຫັ້ນນະ ຈ້າງເຂົາ 400,000 ກີບເນາະ ຈ້າງເຂົາເຈົ້າຂຸດດິນອີກຕື່ມ ປັບດິນ ເອົາບ່ອນເຮັດເຮືອນໃຫ້ນ້ອງໃໝ່ອີກພີ່ນ້ອງເນາະ ປະມານ 3 ແມັດປາຍ 4 ແມັດນີ້ແຫຼະ. ເພາະວ່າມັນແຄບເດ້ນະ ມັນນ້ອຍຫັ້ນນະ ລອງແຄບແຕ່ມັນແຄບແລ້ວເນາະ ກໍເລີຍມັນແຄບຫຼາຍ ກໍເລີຍຂຸດໃຫ້ມັນຍາວເລີຍນະ ຍາວເລີຍ. ເມື່ອຍເດ້ ອັນນີ້ກໍເມື່ອຍ ມາເຮັດຄລິບກໍເມື່ອຍ ແລ້ວມາເມື່ອຍນຳຄົນທີ່ລັກເອົາຄລິບອ້າຍໄປຕັດຕໍ່ ແລ້ວເວົ້າແນວບໍ່ດີອີກ ວ່າອ້າຍນຶກທ້ອງກັບນ້ອງໃໝ່ ຊັ້ນຈັ່ງຊີ້ ໂອ້ ໃສ່ ອັນແມ່ນຫຍັງກໍ ວ່າອ້າຍນຶກເປັນໂທດແມ່ນຫຍັງຫັ້ນນະ ເຂົາເອີ້ນວ່າໃສ່ຮ້າຍປ້າຍສີຫຍັງຫັ້ນນະ ອ້າຍນຶກນະ ໂອ້ ທັງໆທີ່ນ້ອງໃໝ່ກໍຍັງບໍ່ໄດ້ທ້ອງນີ້ຕອນນີ້ ເຫັນບໍ່ ບໍ່ມີແຟນ ບໍ່ມີ ແມ່ນບໍ່ ມີແຟນເຫລອ? ບໍ່ມີ ມີຜົວເຫລອ? ບໍ່ ນັ້ນ ແມ່ນຜູ້ສາວບໍ່ມີຜົວບໍ່? ຮະ? ແມ່ນຜູ້ສາວ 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 ນ້ອງໃໝ່ແມ່ນຜູ້ສາວ ແມ່ນ ບໍ່ມີ ບໍ່ມີຜົວ ໂດຍ ບໍ່ແມ່ນແມ່ຄົນເທື່ອ ອີກຈັກປີຊິເອົາຜົວ? 20 ປາຍ 20 ປາຍ 20 ເທົ່າໃດ? 30 ຊະເນາະ ໄດ້ ໃຫ້ແກ່ຈັກໜ້ອຍໄດ້ ເນາະ ພີ່ນ້ອງເອີຍ ແດດຮ້ອນເນາະ ແດດຮ້ອນ ແຕ່ວ່ານ້ອງໃໝ່ຍັງນຸ່ງເສື້ອກັນໜາວຢູ່ນີ້ ແລ້ວມື້ໃນຕອນທີ່ອ້າຍນຶກບໍ່ມາໄດ້ສອງສາມມື້ແລ້ວເນາະ ແລ້ວນ້ອງໃໝ່ວ່າໄປເຮັດຫຍັງຢູ່ພຸ້ນນະ ໄປນຳເອື້ອຍນີ້ ໄປເຮັດຫຍັງນະ? ເຮັດວຽກ ວຽກອີ່ຫຍັງ? ວຽກລ້າງບ່ວງ ລ້າງຖ້ວຍ ລ້າງບ່ວງ ລ້າງຖ້ວຍ ລ້າງຈານ ໂດຍ ລ້າງໝໍ້ ແມ່ນ ເອົ້າ ນ້ອງເຮັດເປັນມື້ແມ່ນບໍ່? ແມ່ນ ອໍ ແລ້ວມື້ໜຶ່ງນີ້ເຂົາໃຫ້ເທົ່າໃດ? 150,000 150,000 ໂດຍ ໂອ້ ນ້ອງໄດ້ເຮັດຈັກມື້? ສາມມື້ ສາມມື້ ເຕັມ ເທົ່າໃດ? ເອົາ 200,000 ຊື້ເຂົ້າມາໃຫ້ແມ່ 200,000 200,000 ໃຫ້ແມ່ຊື້ເຂົ້າກິນ ມັນບໍ່ອັນຕະລາຍບໍ່? ເຂົາບໍ່ກິນເຫຼົ້າກິນເບຍເມົາ ບໍ່ ຕີຄົນບໍ່? ບໍ່ ຕີກັນບໍ່? ອັນຕະລາຍ. ເອີ ຈ້າ. ນຶກຊື້ເຊືອກ ຊື້ເຊືອກມັດນ້ອງໃໝ່ ບໍ່ໃຫ້ນ້ອງໃໝ່ໄປເລາະກິນເຫຼົ້າກິນເບຍ. ບໍ່ໄປແລ້ວຕິ? ບໍ່. ຟັງຄວາມອ້າຍນຶກແລ້ວ. ໂດຍ. ເລັບມືຄືວ່າເປັນອັນນັ້ນ? ຫຶ? ໃຜເຮັດໃຫ້? ເຮັດເອງ? ເນີ້ຍ ໂຕນີ້ນ້ອງໃໝ່ຊື້. ນ້ອງໃໝ່ຊື້ມາແລ້ວເຮັດ? ແມ່ນ. ເຮັດຍ້ອມ. ເອີ ນ້ອງໃໝ່ມັກ. ນ້ອງໃໝ່ມັກ. ເອີ ນ້ອງໃໝ່ມັກ ບໍ່ມັກຜູ້ບ່າວນະ? ບໍ່ມີຜູ້ບ່າວມັກ. ບໍ່ມີຜູ້ບ່າວມັກ. ໂດຍ. ປ້າໄປຢູ່ 3 ເດືອນເນາະ ເຮັດວຽກຢູ່ໄຊຍະ ໄດ້ສາຍຄໍຄຳມາເລີຍເນາະ ແມ່ນບໍ່? ເຂົ້າໃຈບໍ່? ນ້ອງໃໝ່ໄປເຮັດວຽກຢູ່ໄຊຍະ 3 ມື້ ນ້ອງໃໝ່ໄດ້ທອງ ໄດ້ສາຍຄໍ ໄດ້ສາຍຄໍຄຳແມ່ນບໍ່? ຮູ້ບໍ່? ແນ່ ນ້ອງໃສ່ຢູ່ຫັ້ນແນ່ ສາຍຄໍຄຳແມ່ນບໍ່? ຢູ່ໃສ? ຈັກສະລຶງ ຈັກບາດ? ນີ້ ນະ ແມ່ນບໍ່? 70. 70 ພັນ. ອ້າວ ຄິດວ່າ 70 ລ້ານແມ່ນ? ບໍ່ແມ່ນ. ເອີ ເບິ່ງແລ້ວມັບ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 ນີ້ຄືອັນ ມັນຄືຄຳເດ້. ເອີ ຄຳປອມຕິ? ແມ່ນ. ເອີ ຄັນແມ່ນເສັ້ນສ່ຳນີ້ນີ້ ຄັນແມ່ນຄຳນີ້ ປະມານ 9 ລ້ານ ສະລຶງໜຶ່ງແລ້ວ ສ່ຳນີ້ 1 ສະລຶງກໍ 9 ລ້ານ 10 ລ້ານ ພີ່ນ້ອງເນາະ ປະມານໝື່ນກວ່າບາດນີ້ແຫຼະ. ເອີ ງາມເນາະ ບໍ່ແມ່ນຜູ້ບ່າວຊື້ໃຫ້ນະ? ບໍ່. ຊື້ເອງ? ແມ່ນ. ຫາເງິນເອງຊື້ເອງ. ຕອນນີ້ເງິນຍັງຈັກກີບ? ໝົດແລ້ວ. ໝົດແລ້ວ. ອໍ FC ຜູ້ໃຈບຸນເພິ່ນກະບໍ່ໃຫ້ອອກຊື່ດອກເນາະ. ຢູ່ທາງຝັ່ງໄທ ໃຫ້ນຶກຊື້ເຂົ້າໃຫ້ນ້ອງແດ່. ເອີ ລາວຊ່ວຍສອງຄອບຄົວ ຜູ້ລະ 4 ແສນ ໃຫ້ຊ່ວຍອັນຄອບຄົວຢູ່ພຸ້ນເດ້. ຢູ່ອັນກິວແຄມເພິ່ນ ແຕ່ຍັງບໍ່ຮູ້ວ່າຊິຊ່ວຍຜູ້ໃດ. ແຕ່ວ່າ 4 ແສນນີ້ ອາດຊິໃຫ້ນ້ອງໃໝ່ຊື້ເຂົ້າກ່ອນ. ອ້າຍນຶກຕັ້ງເຂົ້າມາບໍ່ ຫຼາຍບໍ່ໄດ້ ຕັ້ງເຂົ້າມາບໍ່ໄດ້. ເອີ ມີແຕ່ເອົາແຕ່ອັນນີ້ມັນໜັກແລ້ວພີ່ນ້ອງເນາະ. ເອີ ຊ້ອນກັນມາອີກສອງຄົນ ເຮົາບໍ່ມີລົດໃຫຍ່ເດ້. ເອີ ເບິ່ງດູ ເງິນໃຫ້ນ້ອງໃໝ່ກ່ອນ. ເອົາເງິນໃຫ້ຊື້ເຂົ້າເດີ. ໂດຍ ໂດຍ. ບໍ່ມີເຫຼັກເສດບໍ່ນ້ອຍ? ບໍ່ມີ. ບໍ່ມີ. ແມ່ໄດ້ບໍ່ໝໍ້ແມ່? ແມ່ໝໍ້ໄດ້ແຊວ. ໝໍ້ເຫຼັກເສດບໍ່? ມີເຫຼັກເສດບໍ່? ບໍ່ມີແລ້ວເດີ ດຽວນີ້ນະ ໄດ້ແຕ່ລະມື້ນີ້ ດຽວນີ້ບໍ່ໄປ ບໍ່ໄປເດີ. ເອົາເຫຼັກເສດລູກເດີ. ເອົານ້ອຍ ຄືໃຈບຸນເພິ່ນຝາກເງິນມາ ອ້າຍນຶກຊື້ເຂົ້າ ແຕ່ວ່າອ້າຍນຶກຊື້ເຂົ້າມາບໍ່ໄດ້ ເພາະວ່າອ້າຍນຶກຊື້ມານີ້ມັນໜັກແລ້ວ. ອ່ະ ຂອບໃຈເພິ່ນເດີ ແລ້ວກໍຂອບໃຈອ້າຍເພິ່ນ ອ້າຍເກີດເດີ ອ້າຍ FC ອ້າຍເກີດເດີ ແລ້ວກໍອັນນີ້ມັນຕ່າງຫາກເດີ ອັນນີ້ເດີ ອັນນີ້ມັນ FC ເພິ່ນບໍ່ໃຫ້ອອກຊື່ເນາະ. ອັນນີ້ແມ່ນເຈົ້າຂອງແມ່ນໃຜ? ບໍ່ ເຂົາບໍ່ໃຫ້ບອກຊື່. ຜູ້ໃຈບຸນ. ຂອບໃຈ FC FC ຜູ້ໃຈບຸນ ຜູ້ໃຈບຸນ ຂໍໃຫ້ເພິ່ນ ຂໍໃຫ້ເພິ່ນ ຈົ່ງຢູ່ດີ ຈົ່ງຢູ່ດີ ມີແຮງ ມີແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ ຄວາມໄຂ້ ຢ່າໃຫ້ມີ ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເດີ ໃຫ້ລ່ຳໃຫ້ລວຍເດີ. ສາທຸ ອາຈິເຢີ ສາທຸ ສາທຸ. ອາຈິເຢີ 4 ແສນຊື້ເຂົ້າເດີ. ໂດຍ. ເອີ ອ້າຍນຶກບໍ່ໄດ້ຊື້ເຂົ້າມາ ເພາະວ່າຍ້ອນຕ່າງອັນທໍ່ນ້ຳນີ້ມາ ມັນໜັກແລ້ວ. ຂະໜົມນີ້ເອົາໃຫ້ນ້ອງອັນ ຄົນລະແຜ່ນເດີ ຂະໜົມເດີ. ເອີ ຊື້ໄກ່ມາກິນກ້ຽງຫັ້ນໄໝ. ຕົກເງິນໄດ້ແລ້ວຊິຊື້ໄມ້ ຫຍັງກໍ ຊື້ໄກ່ ຊື້ໄກ່ ເຮັດຫຍັງກໍ ຊື້ໄກ່ມາກິນກ້ຽງຫັ້ນໄໝ. ກິນກ້ຽງ. ບໍ່ຮູ້ວ່າມັນຊິແລ້ວ ຊິທັນແລ້ວຢູ່ບໍ່ເນາະ. ເອົ້າ ໄດ້ເງິນ 4 ແສນ ຊື້ໃຫ້ເຫລອ? ເອົ້າ ເອົ້າ ໃຫ້ນະ ບໍ່ໃຫ້. ເອີ ເບິ່ງແມ່ເອົາມີດມາດູ ມີດພໍກໍໄດ້. ເຂົາວ່າ FC ວ່າອັນນ້ອງໃໝ່ ບໍ່ຕ້ອງແກະເທື່ອນີ້ ບໍ່ແມ່ນ. ອາດຊິແກະອັນກັບຢາ ເຂົາວ່ານ້ອງໃໝ່ຕຸ້ຍ ໂອ້ ນ້ອງໃໝ່ອ້ວນແທ້ ຝາກຢາມາໃຫ້ນ້ອງໃໝ່ກິນ ຢາຫຼຸດຫຸ່ນ ຮູ້ບໍ່? ໃຫ້ນ້ອງໃໝ່ຈ່ອຍ ແລ້ວກະງາມ ເຊັກຊີ ງາມ ເອີ. ອັນເຊີກູເຕົ້ານະ ນະ ອີຫຍັງ? ເອີ ໃຫ້ໝູ່ກິນນຳແດ່ເດີ. ໂດຍ. ເອີ ແກະເອງໄດ້ບໍ່? ເອົາ ມາແກະມາດູ ອັນນັ້ນເອົາໃຫ້ແມ່ ແມ່ນ ເອົາໃໝ່ແທ້ໆ ຕົວວ່າ ໄປຊື້ຢາມາໃຫ້ກິນ ກິນຄາບດຽວນີ້ນ້ອງໃໝ່ນ້ອຍເລີຍນະ ເປັນຄົນນ້ອຍ ຈ່ອຍ ແລ້ວກະໜ້າຮັກເລີຍ. ຢ້ານ. ເອີ ແທະຫັ້ນກໍໄດ້ ດູ ເອີ ປາດທາງຂ້າງກໍໄດ້ ເອີ. ສົນໄຊໂທ. ນ້ອງໃໝ່ແກະເອງ ເອົາເບິ່ງດູ. ສົນໄຊໂທ. ກິນອັນຄາບໜຶ່ງມັນກິນແຕ່ເມັດດຽວເດີນ້ອຍເດີ. ໂດຍ. ກິນຕອນເຊົ້າ ຕອນສວຍ ຕອນແລງເດີ. ດຽວເປັນຢູ່ລະ. ເມັດໃຫຍ່ຄັກນະ ເມັດໃຫຍ່ສ່ຳນີ້ພຸ້ນ ໄດ້ບໍ່? ໄດ້. ລະວັງມືເດີ. ໂດຍ. ມາໃຫ້ແກະກັນ ມາ ສອງມືພຸ້ນແຫຼະ ໃຫ້ນ້ອງໃໝ່ແກະເນາະ. ອາຈີ ເວົ້າພາສາລາວ ໂອ້ ອ້າຍນຶກບໍ່ຮູ້ ລັກຈົ່ມອ້າຍນຶກນະ ຮະ ລັກກ້ອຍອ້າຍນຶກຕິ ອໍ ແມ່ນ ຕ້ອງກິນຢານີ້ລະ ເຈົ້າຫຸ່ນດີຄືດາລາໄທເລີຍ ເອີ ອ່ະ ແກະມັນນີ້ ແກະນີ້ ເອີ ເບິ່ງ ເອົາຂະໜົມມັນໃຫ້ແມ່ ໃຫ້ແມ່ເອົາ ເອົາໃຫ້ແຫຼະ ຄົນລະແຜ່ນ ໃຫ້ນີ້ເດ້ ແມ່ ບໍ່ໄດ້ເອົາ ຄັນຊື້ຂະໜົມອັນນ້ອຍມາເດ້ ຊົ່ວເນາະ ອັນນັ້ນ ຢາຫຼຸດຫຸ່ນນະ ເອີ ອັນນີ້ຊື້ຢາໃຫ້ ແລ້ວກໍຟັງຄວາມໜ້ອຍເດີ ໂດຍ ມານີ້ເດີ ແກະເລີຍ ແກະເລີຍ ແກະ ໃຊ່ ໃຊ່ ແປວ່າ ຢ້ານ ຢ້ານ ຢ້ານຫຍັງ? ເບິ່ງ ມາ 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 ແກະໄດ້ບໍ່ອີກ? ໄດ້ບໍ່? ເອີ ໄດ້ ແກະໝົດເລີຍ ເຄີຍໜຶ່ງນະ ເອົາ ເອົາ ແກະເອງໂລດ ເອົາ ມິດມັນກໍໄດ້ ເອີ ເອົາອັນຂະໜົມໃຫ້ອັນໝູ່ເດ້ ເອີ ໂຄວິດ ເອີ ແບ່ງກັນກິນເດີ ກູລະນັ້ນບໍ່ ບໍ່ທັນຊື້ຂະໜົມນ້ອຍມາເດີ ເອີ ເຈັບບໍ່? ກາບໍ່? ລະວັງເດີ ມິດເດີ ປາຍມິດ ອັນນີ້ກໍບໍ່ໄປກັນເລີຍ ແມ່ນຫຍັງເກາະ? ບໍ່ ເວົ້າພາສາລາວດູ ເອີ ອ້າວ ຮະ ຢາຕິ ຢາ ອັນນີ້ແມ່ນຢາ ອັນນີ້ແມ່ນຢາ ເອີ ຢາຫຼຸດຫຸ່ນໃຫ້ນ້ອງໃໝ່ ເອີ ບໍ່ໄດ້ດີ ໄດ້ບໍ່? ຊິບອກໃຫ້ນາງກ່ອນນະ. ແມ່ນຫຍັງ? ບໍ່ແມ່ນ ຢານີ້ນະ ໂອ້ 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 ມືສັ່ນແລ້ວບັດນີ້ ອ້າຍນຶກຕົວະຊື່ໆວ່າຢາ ບໍ່ແມ່ນຢາ ນ້ອງໃໝ່ມືສັ່ນຢູ່ແລ້ວບັດນີ້ ໂອ້ ໂອ້ ເຕີ ໂທ ດີໃຈແທ້ ດີໃຈແທ້ບັດນີ້ ໂອ້ຍ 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 ເບິ່ງດູ ສັ່ນບໍ່? ເບິ່ງດູ ເຮັດຈັ່ງຊີ້ດູ ມືສັ່ນບໍ່? ໂອ້ຍ ດີໃຈສັ່ນໆ ບໍ່ໃຫ້ຕິ? ເບິ່ງດູ ລາຄາເທົ່າໃດນີ້? ບໍ່ຮູ້ ບໍ່ມີຢູ່ນີ້ ເບິ່ງດູ ອ້າຍກໍບໍ່ຮູ້ ບໍ່ແມ່ນມີສອງເຄື່ອງເດີ ເບິ່ງດູ ອັນນີ້ມັນຕຳລາຊື່ໆ. ໂອ້ ອັນນີ້ມັນເຂດມັນນະ. ອໍ ໂທ້ໆໆໆ ໂອບໂປ ພີ່ນ້ອງເນາະ ລ່າສຸດໄດ໋ນີ້ນະ. ບໍ່ມີບິນຕິ ແຕ່ເຂົາຂຽນຕິດໄວ້ນີ້ ນີ້ 12,000 ບາດ. ເຂົາຊື້ 12,000 ບາດ ເກືອບຮອດ 8 ລ້ານ 7 ລ້ານປາຍ 7 ລ້ານປາຍ ຮູ້ບໍ່? ໂອ້ ອັນນີ້ມັນເຂດມັນນີ້. ສວຍ. ໂອ້ຍ ໂອ້ຍ ຈິກຊອງມາເລີຍ. ໃສ່ເບິ່ງດູ ໃສ່ເປັນບໍ່? ລະວັງຕົກໄດ໋. ເປັນ. ໂອ້ ຊື້ໄອໂຟນມືໜຶ່ງກໍໄດ້ຢູ່ ໄອໂຟນ 11. ອັນນີ້ແມ່ນໄອໂຟນ. ອັນນີ້ແມ່ນໂອບໂປເດີນີ້ເດີ. ໂດຍ. ລອງເປີດເບິ່ງດູ. ເອົາມ້ຽນກ່ອນ. ນີ້ລາຄາມັນນີ້ ນີ້ເດີ 12,000 ບາດ ປະມານ 7 ລ້ານປາຍ 8 ລ້ານ. ລອງເປີດເບິ່ງດູໄດ້ບໍ່? ໄດ້. ອໍ ໄດ້ໜຶ່ງ ຈັ່ງໄດ້ເດ້ເນາະ. ຫາໜຶ່ງບໍ່? ປິດເຄື່ອງເລີຍຕິ. ຮະ? ປິດເຄື່ອງຕິ. ເປີດເບິ່ງດູ ຂຶ້ນບໍ່? ປາດໂທ້ ໃສ່ສາກກໍໂຄດໜັກເລີຍ. ອູ້ ຂອງແທ້ອັນນີ້ແຫຼະ. ໂອ້ ມີອັນໂຕອັນເອົາຊິມມັນອອກນັ້ນນີ້. ນີ້ ຢ່າ ດີແລ້ວຈິ. ດູ ໂອ້ ໂທ້ໆ ຄັກແທ້. ໂອ້ ຕົວກວາຍ ແພງແທ້ 7 ລ້ານປາຍພຸ້ນ. ເອີຍ ເອົາ ບໍ່ມີຊິມເທື່ອບໍ່? ຕ້ອງນ້ອງໄດ້ຊື້ຊິມໃສ່. ເອົາຊິມນ້ອງໃສ່ກໍໄດ້. ຊິມເກົ່າມີບໍ່? ມີ. ໂອ້ ວ້າວ ສວຍຫວາ. ເຮີ້ຍ ສວຍຫວາ. ມັກບໍ່? ມັກໃໝ່ນັ້ນຢູ່ບໍ່? ເຮີ້ຍ ປາດ ຄືໄອໂຟນເນາະ ເບິ່ງນີ້. ປາດ ຖື ແຕ່ບໍ່ແມ່ນໄອໂຟນ ໂອບໂປເດີ ແຕ່ວ່າລຸ້ນລ່າສຸດນີ້. ແຕ່ນ້ອງ ຖ້າສົມມຸດນ້ອງເອົາອັນນີ້ໄປປ່ຽນເອົາໄອໂຟນໄດ້ສອງເຄື່ອງພຸ້ນເລີຍ. ໂອ້ຍ ເບິ່ງອັນກ້ອງລາວງາມບໍ່? ກ້ອງງາມບໍ່? ເຕັກນິກ ລອງເບິ່ງດູ. ຕັ້ງຍົກຂຶ້ນ. ວ້າວ ເຈົ້າ ປ້າ ຂາວແທ້. ເບິ່ງ ອາຈານໃຫ້ນີ້ ມັນເລົ່າເບິ່ງ. ອໍ ເຈົ້າ ອັນນີ້ກໍຈົນສັ່ນແລ້ວເບິ່ງ. ຖ່າຍ ວ້າວ ວ້າວ ຊູມໄດ້ບໍ່ໄກໆນີ້ ແມ່ນບໍ່? ຊູມເດີ ໄອ້ຊູມເບິ່ງຕົ້ນໄມ້ພຸ້ນເດີ. ໂປຣໂຕນີ້. ນີ້ ໂອ້ ເຈົ້າ ງາມພີ່ນ້ອງເນາະ. ປາດເຈົ້າ ເຮີ້ຍ ໄອ້ນຶກແທ້ ຊື້ບໍ່ໄດ້ດອກ ໄອ້ນຶກນະ. ໂອ້ຍ ແພງໂພດ ລາຄາແພງໂພດ. ປາດໂທ້ ໄອ້ນຶກຫຼໍ່ແມ່ນບໍ່? ຫຼໍ່ ໄອ້ນຶກຫຼໍ່ເນາະ ແມ່ນບໍ່? ປາດໂທ້ ນ້ອງໃໝ່ສວຍເນາະ ຂາວແຮງເດີ. ໜຶ່ງ ສອງ ສາມ ອຶບ ນັ້ນເດີ ໜຶ່ງ ສອງ ສາມ. ໂອ້ ຖ່າຍຮູບງາມພີ່ນ້ອງເນາະ. ປາດເຈົ້າ ສວຍ ເຫັນບໍ່? ງາມບໍ່? ເບິ່ງດູ FC FC ເບິ່ງດູ ງາມພີ່ນ້ອງເນາະ. ເບິ່ງເດີ ງາມ. ອໍ ເຈົ້າ ໂອ້ຍ ນຶກຈັກໄດ້ເດເນາະ. ນຶກເອົາກ່ອນ ໄອ້ນຶກເອົາມານີ້. ອໍ ຖ່າຍຮູບສວຍບັດນີ້. ໂອ້ ໄດ້ໂທລະສັບບັດນີ້ ຟັງຄວາມເດີນີ້ເດີ. ໂດຍ. ຟັງຄວາມໄອ້ໜຶ່ງເດີ. ອໍ ເຈົ້າ ເອີຍ ຖ່າຍຮູບນຳໝູ່ເພື່ອນ ງາມແລ້ວບັດນີ້. ເອົ້າ ຖ່າຍເອງນຳບັດນີ້ ແຕ່ສາກໄຟໃຫ້ມັນເຕັມກ່ອນໜ້ອຍເດີ ໃຫ້ມັນຮອດ 100% ກ່ອນ. ມີໄຟບໍ່? ມີ. ເຂົາປິດແລ້ວ. ໂທລະສັບເກົ່າເດ ໃຫ້ນຶກບໍ່? ເອົາຖິ້ມ ໂຍນຖິ້ມເລີຍ ເອົາໄປຂາຍ. ໂອ້ ໄດ້ໂທລະສັບໃໝ່ແລ້ວ ໂຕເກົ່າໂຍນຖິ້ມເລີຍ. ບັດນີ້ຟັງຄວາມເດີ. ເບິ່ງກ່ອນ ເບິ່ງຄວາມຈຳດູເທົ່າໃດໜ້ອຍ ເບິ່ງຄວາມຈຳດູ. ບໍ່ຮູ້ ຮູ້ບໍ່? ບໍ່ຮູ້. ອັນນີ້ກໍບໍ່ຮູ້ດອກ ແຕ່ວ່າລອງເຂົ້າໄປເບິ່ງກັນ ຄວາມຈຳນີ້. ບໍ່? ຢູ່ບ້ານໃດ? ໂອ້ ເອົາໂປນນີ້ ອັນນີ້ບໍ່ຮູ້ວ່າ ນີ້ໆ ມັນຢູ່ນີ້ ອາຈີພຸ້ນເດ້ ປາດນີ້ Oppo ອີຫຍັງ Reno 14 F 5G ປາດໂທ້ ຄວາມຈຳ 256 ຖ່າຍຮູບເປັນພັນຮູບກໍບໍ່ເຕັມ ບໍ່ ທັງໄມ້ຖ່າຍ ຢາກຖ່າຍຫຍັງກໍຖ່າຍໄດ້ ຖ່າຍຮູບອີຫຍັງກໍໄດ້ ບໍ່ເຕັມ ເຫັນບໍ່ນີ້ 500 ແລ້ວບໍ່ແມ່ນ 256 ກິກກະໄບ ໂອ້ ຄວາມຈຳຫຼາຍ ນີ້ຄວາມແຮງ ຄວາມໄວ 12.0 ກິກກະໄບ ເຫັນບໍ່? ແຣມມັນ 12 ປອດ ແຮງ ແຮງກວ່າໂທລະສັບອັນໜຶ່ງອີກ ເອີຍ ເນາະ ອັນນີ້ຢາກໄດ້ເດ້ເນາະ ອັນນີ້ບໍ່ມີເງິນຊື້ແລ້ວອັນນີ້ ນ້ອງແກະເອົາຊິມນ້ອງມາໃສ່ເບິ່ງ ມັນນັ້ນແກະເອງໄດ້ບໍ່? ໄດ້ບໍ່? ແກະເອງໄດ້ເນາະ ນີ້ມັນມີອັນ ນີ້ໆ ແກະເອງໄດ້ຕິ? ຈິ້ມ ເອົາຊິມອອກມາ ໃສ່ຊິມເດີ ເອົາໄປຊັກກ່ອນ ມາເຈນ້ອງແຊທຽມ ຟັງຄວາມເດີບັດນີ້ເດີ ໂດຍ ເຮັດວຽກຢູ່ໄຊຍະນີ້ຈັກມື້ ຈັກເດືອນຈຶ່ງໄດ້ນະ? ຫຶ? 7-8 ລ້ານພຸ້ນນະ ຫຶ? ຈັກເດືອນ ຈັກປີ? ປີໜຶ່ງຊິໄດ້ຢູ່ບໍ່? ຫຶ? ໂທລະສັບເຄື່ອງໜຶ່ງ ອ່ະ ຂອບໃຈ ອ້າຍວຸດເພິ່ນເດ້ ອັນນີ້ແມ່ນອ້າຍວຸດຊື້ໃຫ້ເດີ ເດີ FC ຜູ້ໃຈບຸນເພິ່ນເດີ ເຫັນນ້ອງໃໝ່ວ່າໂທລະສັບເກົ່າແລ້ວ ວ່າຊັ້ນເນາະ ແຕກເດ້ FC ຜູ້ໃຈບຸນເພິ່ນ ຂອບໃຈອ້າຍວຸດຫຼາຍໆເດີ ໂດຍ ຈົ່ງຢູ່ດີມີແຮງ ໂດຍ ຈົ່ງຢູ່ດີມີແຮງ ເວົ້າຕໍ່ໄດ້ບໍ່? ເວົ້າຫຍັງໄດ້ເດ້? ເວົ້າບໍ່ໄດ້ແລ້ວ ຂອບໃຈຫຼາຍ ໆ ຂອບໃຈຫຼາຍໆເດີ ໂດຍ ເອົ້າ ອ້າຍບຸນໃສ່ບໍ່? ຊິໃສ່ຊິມແລ້ວບໍ່? ມາແກະໃຫ້ ໄດ້ບໍ່? ອຸ້ຍ ເອີຍ ລະວັງເດີ ຕົກແຕກນີ້ ໂດຍ ເອົາ ໂທ້ ບໍ່ ບໍ່ໄດ້ ມາ ໂອ້ຍ ນ້ອງໃໝ່ດີໃຈ ໂອ້ ໂທ້ໆໆ ຈິກຊອງ ບໍ່ແມ່ນມືສອງ ອັນນີ້ມືໜຶ່ງນີ້ 7 ລ້ານປາຍ ເອົາອັນ ເອົາຊິມນ້ອງມາໃສ່ເບິ່ງດູ ນີ້ ມັນຢູ່ທາງກ້ອງນະ ໄດ້ຊິມເດີ ຊິມໃສ່ແຕ່ບ່ອນດຽວເດີນີ້ນະ ເບິ່ງກ່ອນນະ ແມ່ນບໍ່ ໃສ່ສອງຊິມໄດ້ນີ້ ອຸ້ຍ ຊິມໜຶ່ງ ຊິມສອງ ອຸ້ຍ ໃສ່ໄດ້ສອງຊິມພຸ້ນນະ ໃສ່ຊິມເກົ່ານ້ອງມາໃສ່ເບິ່ງດູ ໂທລະສັບບໍ່ຢູ່ ຢູ່ ຢູ່ໃສ? ເອົາໄປຊັກ ເອົາໄປຊັກ ໂອ້ ແລ້ວໃສ່ກະໄດ້ເດີ ໃສ່ເອງໄດ້ເດີ ມັນຢູ່ທາງນີ້ໃດ ມັນບໍ່ແມ່ນຢູ່ທາງຂ້າງໃດ ຂອງແທ້ມັນຕ້ອງຢູ່ທາງນີ້ ໂທລະສັບແພງມັນຕ້ອງຢູ່ທາງກົ້ນນີ້ ນັ້ນ ເຫັນບໍ່? ລຳໂພງກໍໃຫຍ່ເນາະ ເອົາ ອັນນີ້ມ້ຽນໄວ້ນີ້ ເອົາ ເອົາ ມັນເຮັດເອງກໍໄດ້ຕິ? ໂອ້ ໂທ້ໆໆ FC ຄືໃຈບຸນໃຈດີແທ້ ຊື້ໂທລະສັບງາມໆໃຫ້ນ້ອງ ອ້າເຈົ້າ ອ່ະ ຟັງຄວາມເດີບັດນີ້ເດີ ຕອນຢາໄປຢູ່ເຂົາເຊຍ ນີ້ ນີ້ເອົາອອກໄດ້ຕິ? ຕົວຮັບປະກັນມັນຕິນີ້ ແຕ່ວ່າເອົາອອກກໍໄດ້ ເອົາອອກກໍໄດ້ ນີ້ເຫັນບໍ່? ມັນມີກາອັນອີ່ຫຍັງກ່ອນນີ້ ກາອັນຈາກໄທພຸ້ນນີ້ ເຫັນບໍ່? ນີ້ສັນຍະລັກ ອັນນັ້ນເນາະ ກໍບໍ່ຄ່ອຍຮູ້ປານໃດ ແຕ່ກໍເຄີຍເຫັນ ມັນເປັນສັນຍະລັກຂອງໄທຫັ້ນນະ ມາຈາກໄທ ໃຫ້ແມ່ໄປຊັກກ່ອນກໍໄດ້ ໄປ ເອົາໃຫ້ແມ່ໄປຊັກກ່ອນ ໄຟບໍ່ຕົວະ ເຂົາປິດ ໄຟຊິຕົວະ ແມ່ນ ໄຟຊິຕົວະ ໄຟບໍ່ມານະ ຈັກນາທີແລ້ວ? 27 ມັນເຫຼືອເງິນມ້ຽນດີແລ້ວບໍ່? ເງິນຊື້ເຂົ້າເດີນັ້ນເດີ ໂດຍ ຊື້ຢູ່ນີ້ກໍໄດ້ຕິ ອ້າຍນຶກຊື້ເຂົ້າມາບໍ່ໄດ້ເດ້ ຊື້ອັນນີ້ມາໜັກໂພດເນາະ ໂອເຄ ຈັກໜ້ອຍຈຶ່ງ ໄປເບິ່ງອັນດິນເນາະ ພີ່ນ້ອງເນາະ ມັນປຸກເຮືອນໃຫ້ຂອງ ໃຫ້ນ້ອງໄມ້ເນາະ. ໄມ້ຫັ້ນກໍພາມາກໍໄດ້ມາແລ້ວເນາະ ໄດ້ 80% ແລ້ວໄມ້ເນາະ ແຕ່ຍັງແຕ່ໄມ້ແປ້ນເນາະ ໄມ້ແບບເນາະ ເຂົາກຳລັງເລື່ອຍຢູ່ພີ່ນ້ອງເນາະ. ເບິ່ງແດດອ່ອນກ່ອນເນາະ ຕອນນີ້ແດດຍັງຮ້ອນແຮງ ແດດອ່ອນກ່ອນຈຶ່ງນ້ອງໄມ້ພາເຮົາໄປເບິ່ງດິນອີກເນາະ ມາເອົາອັນນີ້ໄປແທກເບິ່ງ. ໂອເຄ ດຽວຄລິບນີ້ກະໂຈະໄວ້ສ່ຳນີ້ກ່ອນພີ່ນ້ອງເນາະ. ຂອບໃຈຂອບຄຸນ FC ນ້ອງໄມ້ເອົາຍາວມືງາມໆ. ຂອບໃຈຂອບຄຸນ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ. ຂໍໃຫ້ FC ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີເນາະ. ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງໄມ້ຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ ແລ້ວເຈີກັນໃນຄລິບຕໍ່ໄປເນາະ. ສະບາຍດີ ບາຍບາຍ.